ຂະໜາດທາງ UN ຍັງເຫັນທ່າແຮງຂອງລົດໄຟລາວ-ຈີນ. UN ນີ້ແມ່ນຫຍັງ? UN ນີ້ຫຍໍ້ມາຈາກ United Nations ແລ້ວກໍຈະແຕກອອກເປັນແຕ່ລະສາຂາ. ຢູ່ໃນລາວນີ້ກໍມີຫຼາຍຂອງທາງອົງການສະຫະປະຊາຊາດ UN ເຊັ່ນວ່າ UNDPA ຫຍໍ້ມາຈາກ United Nations Population Fund ຖືວ່າເປັນອົງການສະຫະປະຊາຊາດສຳລັບປະຊາກອນຫຍັງຕ່າງໆ. ນອກຈາກນັ້ນກໍຍັງມີ UNICEF ອົງການເດັກນ້ອຍຈັ່ງຊີ້ນະ ປະມານນັ້ນນະ. ນອກຈາກນັ້ນກໍຍັງມີ UN ອົງການຕ່າງໆຢ່າງຫຼວງຫຼາຍເນາະ ທີ່ມາຈາກ UN. ໂດຍລວມແລ້ວ UN ນີ້ກໍຄືອົງການສະຫະປະຊາຊາດ ເພິ່ນກໍໄດ້ໃຫ້ຄວາມສຳຄັນກ່ຽວກັບເສັ້ນທາງລົດໄຟລາວ-ຈີນ. ໂດຍທາງ UN ຊີ້ໃຫ້ເຫັນວ່າທ່າແຮງເພື່ອການເຕີບໂຕ ແລະ ເປົ້າໝາຍສີຂຽວຂອງທາງລົດໄຟລາວ-ຈີນ. ອົງການສະຫະປະຊາຊາດ ຫຼືວ່າ UN ໄດ້ສະແດງທັດສະນະໃນທາງບວກຕໍ່ກັບລົດໄຟລາວ-ຈີນ ໂດຍເຫັນວ່າມັນເປັນກຸນແຈອັນສຳຄັນໃນການເສີມສ້າງການເຊື່ອມຕໍ່ໃນພາກພື້ນ ແລະ ກະຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ສົ່ງເສີມການຂະຫຍາຍຕົວແບບຍືນຍົງຂອງປະເທດລາວ. ຄຳກ່າວດັ່ງກ່າວມີຂຶ້ນໃນຂະນະທີ່ຄະນະຜູ້ແທນຈາກອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ເດີນທາງຢ້ຽມຢາມເສັ້ນທາງລົດໄຟຈາກນະຄອນຫຼວງວຽງຈັນ ມຸ່ງໜ້າສູ່ເມືອງມໍລະດົກໂລກ ຫຼວງພະບາງ ໃນວັນສຸກທີ່ຜ່ານມາ. ໂດຍທ່ານ ບັກກາເດີ ບັກຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ກ່າວຊົມເຊີຍທາງລົດໄຟສາຍນີ້ວ່າ ໄດ້ຫຍໍ້ເວລາການເດີນທາງລົງຢ່າງຫຼວງຫຼາຍ ແລ້ວກໍເປີດກວ້າງ ເປີດໂອກາດໃໝ່ໆ ທາງດ້ານທຸລະກິດ, ການທ່ອງທ່ຽວ ແລະ ການແລກປ່ຽນວັດທະນະທຳລະຫວ່າງປະຊາຊົນທັງສອງຊາດ. ເມື່ອກ່ອນການເດີນທາງຕາມເສັ້ນທາງນີ້ໄດ້ໃຊ້ເວລາເຖິງ 8 ຊົ່ວໂມງໂດຍທາງລົດ, ແຕ່ວ່າມາຮອດປັດຈຸບັນນີ້ ການໃຊ້ເວລາບໍ່ຮອດ 2 ຊົ່ວໂມງເທົ່ານັ້ນ. ນີ້ຖືວ່າເປັນຜົນປະໂຫຍດອັນມະຫາສານສຳລັບຜູ້ທີ່ຕ້ອງການເດີນທາງເປັນປະຈຳ. ທ່ານກ່າວໃນຂະນະທີ່ນຳພາຄະນະຢ້ຽມຢາມສະຖານີອັນສຳຄັນຕ່າງໆຕາມເສັ້ນທາງລົດໄຟລາວ-ຈີນ, ລວມທັງສະຖານີວັງວຽງ, ເດີ່ນຂົນສົ່ງສິນຄ້າວັງວຽງ, ສະຖານີຫຼວງພະບາງ ແລະ ກະສູນບໍລິຫານການສ້ອມແປງຢູ່ທີ່ຫຼວງພະບາງ. ການຢ້ຽມຢາມໃນຄັ້ງນີ້ແມ່ນວ່າໄດ້ຮັບການຈັດຂຶ້ນຕາມຄຳເຊື້ອເຊີນຂອງທ່ານ ຝັງຫົງ ເອກອັກຄະລັດຖະທູດຈີນປະຈຳລາວ, ມີຕາງໜ້າຈາກ 10 ອົງການຂອງອົງການສະຫະປະຊາຊາດເຂົ້າຮ່ວມເກືອບ 20 ທ່ານ, ລວມທັງໂຄງການພັດທະນາອົງການສະຫະປະຊາຊາດ ຫຼື UNDP ແລະ ອົງການແຮງງານສາກົນ ILO. ໃນລະຫວ່າງການຢ້ຽມຢາມ, ຜູ້ຕາງໜ້າອົງການສະຫະປະຊາຊາດໄດ້ມີການສົນທະນາກັບຜູ້ປະກອບການ ແລະ ພະນັກງານລົດໄຟ ເພື່ອສຶກສາຮຽນຮູ້ກ່ຽວກັບໂຄງສ້າງພື້ນຖານ, ລະບົບຄວາມປອດໄພ, ການບໍລິການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ລວມທັງການຝຶກອົບຮົມພະນັກງານ. ທາງລົດໄຟລາວ-ຈີນຍັງໄດ້ສ້າງການເຕີບໂຕຢ່າງໂດດເດັ່ນໃຫ້ແກ່ການຄ້າ. ມາຮອດວັນທີ 30 ພຶດສະພາທີ່ຜ່ານມາ, ໄດ້ມີການຂົນສົ່ງມັນຕົ້ນລາວໄປທີ່ປະເທດຈີນທັງໝົດ 3,003 ຕູ້ຄອນເທນເນີ, ຄິດເປັນນ້ຳໜັກປະມານ 158,348 ໂຕນ, ເຊິ່ງເພີ່ມຂຶ້ນ 57% ເມື່ອທຽບກັບໄລຍະດຽວກັນຂອງປີກາຍ. ນີ້ຖືວ່າສະແດງໃຫ້ເຫັນເຖິງຄວາມຕ້ອງການທີ່ວ່າເພີ່ມຂຶ້ນ ແລະ ກໍເປັນການເຂົ້າເຖິງຕະຫຼາດສາກົນທີ່ສະດວກຂຶ້ນສຳລັບຊາວກະສິກອນຂອງລາວ. ນອກຈາກນັ້ນ, ທ່ານ ບັກຄອເດີ ເປີຄານອບ ກໍຍັງໄດ້ເນັ້ນຢ້ຳວ່າ ການດຳເນີນງານຂົນສົ່ງສິນຄ້າມີຄວາມສຳຄັນຢ່າງຕໍ່ເນື່ອງໃນການສ້າງຄວາມຍືນຍົງທາງດ້ານການເງິນໃຫ້ແກ່ທາງລົດໄຟ. ໃນຂະນະດຽວກັນກໍເປັນການສົ່ງເສີມການຂະຫຍາຍຕົວທາງດ້ານເສດຖະກິດໃນວົງກວ້າງ. ສິ່ງທີ່ສ້າງຄວາມປະທັບໃຈໃຫ້ແກ່ຄະນະຜູ້ແທນແມ່ນວ່າ ຄວາມຕົງຕໍ່ເວລາ, ຄວາມປອດໄພ ແລະ ກະຄວາມເປັນມືອາຊີບຂອງພະນັກງານລາວທີ່ປະຕິບັດງານຢູ່ທົ່ວລະບົບ. ທຸກສິ່ງທຸກຢ່າງດຳເນີນໄປໄດ້ຢ່າງເປັນລະບຽບຮຽບຮ້ອຍ. ການເອົາໃຈໃສ່ໃນລາຍລະອຽດທາງດ້ານຄວາມປອດໄພ ແລະ ການປະຕິບັດງານແມ່ນໜ້າປະທັບໃຈຢ່າງຍິ່ງ, ທ່ານໄດ້ກ່າວ. ນອກຈາກບົດບາດໃນການຂົນສົ່ງນີ້ແລ້ວ, ທາງລົດໄຟສາຍນີ້ກໍຍັງເປັນເວທີສຳຄັນສຳລັບການພັດທະນາສີມືແຮງງານ ແລະ ການສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມລາວ. ຊາວໜຸ່ມຈຳນວນຫຼາຍໄດ້ເຂົ້າສູ່ຕະຫຼາດແຮງງານຜ່ານໂຄງການນີ້, ໄດ້ຮັບປະສົບການອັນລ້ຳຄ່າທາງດ້ານເຕັກນິກ ແລະ ການບໍລິຫານ. ສຳລັບອົງການສະຫະປະຊາຊາດຍັງເຫັນທ່າແຮງອັນໃຫຍ່ຫຼວງຂອງເສັ້ນທາງລົດໄຟໃນການສະໜັບສະໜູນເປົ້າໝາຍທາງດ້ານສິ່ງແວດລ້ອມ. ການສົນທະນາໃນລະຫວ່າງການຢ້ຽມຢາມແມ່ນໄດ້ສຸມໃສ່ການຮ່ວມມືໃນການສ້າງຄວາມຮັບຮູ້ໃຫ້ແກ່ສາທາລະນະກ່ຽວກັບໂຄງສ້າງພື້ນຖານແບບຍືນຍົງ ແລະ ລະບົບການຂົນສົ່ງທີ່ເປັນມິດກັບດິນຟ້າອາກາດ. ການທ່ອງທ່ຽວມີອີກຂົງເຂດໜຶ່ງທີ່ໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ. ສຳລັບທາງລົດໄຟເຮັດໃຫ້ນັກທ່ອງທ່ຽວສາມາດເຂົ້າເຖິງສະຖານທີ່ທ່ອງທ່ຽວທີ່ນິຍົມ ເຊັ່ນ ຫຼວງພະບາງໄດ້ງ່າຍຂຶ້ນ, ໃນຂະນະທີ່ຊ່ວຍຫຼຸດຜ່ອນຄວາມຈຳເປັນໃນການເດີນທາງທາງອາກາດ. ທ່ານ ບັກຄາວເດີ ບັກຄານອບ ໄດ້ກ່າວວ່າ, ທາງລົດໄຟແມ່ນໄດ້ຊ່ວຍໃຫ້ຜູ້ຄົນໄດ້ສຳຜັດກັບວິວທິວທັດທຳມະຊາດ ແລະ ມໍລະດົກທາງວັດທະນະທຳຂອງປະເທດດ້ວຍວິທີທີ່ຍືນຍົງກວ່າເກົ່າ. ທ່ານຍັງໄດ້ເນັ້ນເຖິງຄວາມສຳຄັນໃນລະດັບພາກພື້ນຂອງທາງລົດໄຟລາວ-ຈີນ, ເຊິ່ງກຳລັງຊ່ວຍຍົກຖານະຂອງລາວໃຫ້ກາຍເປັນປະເທດທີ່ເຊື່ອມຕໍ່ທາງບົກ, ມີທ່າແຮງອັນມະຫາສານທີ່ຈະສ້າງບົນພື້ນຖານນີ້ ໄດ້ເຮັດໃຫ້ລາວເປັນສູນກາງຂອງການເຊື່ອມຕໍ່ທີ່ສຳຄັນນີ້ຢ່າງແທ້ຈິງ, ທ່ານໄດ້ກ່າວ. ອົງການສະຫະປະຊາຊາດຫວັງທີ່ຈະໄດ້ເພີ່ມທະວີການຮ່ວມມືກັບທາງລົດໄຟລາວ-ຈີນ ເພື່ອສະໜັບສະໜູນການພັດທະນາປະເທດຊາດ, ລວມທັງເປົ້າໝາຍການພັດທະນາແບບຍືນຍົງ ຫຼື SDGs. ອົງການຕ່າງໆຂອງ UN ປະຈຳລາວ ໄດ້ເຄື່ອນໄຫວໃນຫຼາຍຂົງເຂດ ເຊັ່ນ ສາທາລະນະສຸກ, ການສຶກສາ, ແຮງງານ, ສິ່ງແວດລ້ອມ ແລະ ການພັດທະນາເສດຖະກິດ, ຜູ້ແທນໄດ້ກ່າວ. ການຢ້ຽມຢາມໃນຄັ້ງນີ້ຖືວ່າເປັນບາດກ້າວອັນສຳຄັນໃນການສ້າງຄວາມເຂັ້ມແຂງຂອງການເປັນຄູ່ຮ່ວມງານ ເພື່ອສະໜັບສະໜູນອະນາຄົດຂອງປະເທດລາວ. ນີ້ຖືວ່າເປັນຄັ້ງທຳອິດທີ່ທາງ UN ໄດ້ເຫັນໄດ້ເຖິງຄວາມສຳຄັນຂອງເສັ້ນທາງລົດໄຟລາວ-ຈີນ, ເພາະວ່າເສັ້ນທາງສາຍນີ້ມັນເປັນເສັ້ນທາງທີ່ຈະສ້າງອະນາຄົດໃຫ້ປະເທດລາວນີ້ສົດໃສ ແລະກະການສ້າງວຽກເຮັດງານທຳຂອງປະຊາກອນລາວແມ່ນຖືວ່າເພີ່ມຂຶ້ນ.